ສະບາຍດີທ່ານຜູ້ຊົມທີ່ມີກຽດທຸກໆທ່ານ. ມື້ນີ້ຂ້າພະເຈົ້າມີຂ່າວລະຫວ່າງປະເທດຈະມານຳສະເໜີ. ໂດຍໃນວັນທີ 20 ກຸມພາ 2019 ທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງຣັດເຊຍໄດ້ກ່າວວ່າ ລັດຖະບານຣັດເຊຍພ້ອມໂຈມຕີສະຫະລັດອາເມລິກາດ້ວຍລູກສອນໄຟຄວາມໄວເໜືອສຽງ ຫາກລັດຖະບານສະຫະລັດຍັງມີແຜນທີ່ຈະຕິດຕັ້ງລູກສອນໄຟພິໄສກາງໄປປະຈຳການໃນເອີຣົບ. ຜູ້ນຳຣັດເຊຍໄດ້ກ່າວໃນຖະແຫຼງການນະໂຍບາຍຕໍ່ສະພາຣັດເຊຍໃນເມື່ອວັນພຸດທີ່ຜ່ານມາວ່າ ຣັດເຊຍມີອາວຸດຍຸດໂທປະກອນຊະນິດໃໝ່ ພ້ອມທັງລູກສອນໄຟເຊີຄອນ ທີ່ເຄື່ອນທີ່ໄວກວ່າສຽງເຖິງເກົ້າເທົ່າ ແລະ ມີພິໄສໄລຍະ 1,000 ກິໂລແມັດ. ໂດຍບອກວ່າລູກສອນໄຟຊະນິດນີ້ຖືກອອກແບບມາເພື່ອຕິດຕັ້ງໃນເຮືອຮົບ ແລະ ເຮືອດຳນ້ຳ. ນອກຈາກນີ້, ທ່ານ ວລາດີເມຍ ປູຕິນ ຍັງບອກວ່າ ຣັດເຊຍຍັງຢູ່ໃນລະຫວ່າງການທົດສອບຍຸດໂທປະກອນອີກຫຼາຍຊະນິດ ເຊັ່ນ ລູກສອນໄຟເບີເວສນິກ ແລະ ໂດຣນໃຕ້ນ້ຳທີ່ຂັບເຄື່ອນໂດຍພະລັງງານນິວເຄລຍ ໂພໄຊດອນ, ແຕ່ຣັດເຊຍຈະບໍ່ສົ່ງໂຄງການດັ່ງກ່າວເຂົ້າໄປປະຈຳການໃນເອີຣົບ ເພາະມັນບໍ່ແມ່ນແນວທາງໃນການແກ້ໄຂບັນຫາ, ເວັ້ນແຕ່ວ່າສະຫະລັດຈະດຳເນີນການແບບດຽວກັນ, ເຊິ່ງຖືວ່າເປັນໄພຄຸກຄາມຕໍ່ຣັດເຊຍ. ທ່າທີຂອງຜູ້ນຳຣັດເຊຍນັ້ນມີຂຶ້ນຫຼັງຈາກທີ່ສະຫະລັດກ່າວຫາຣັດເຊຍວ່າ ຣັດເຊຍລະເມີດສົນທິສັນຍານິວເຄລຍພິໄສກາງ ຫຼື INF ທີ່ສະຫະລັດ ແລະ ຣັດເຊຍໄດ້ລົງນາມເອົາໄວ້ໃນຊ່ວງສິ້ນສຸດສົງຄາມເຢັນ ເມື່ອປີ ຄ.ສ. 1987 ເພື່ອຫ້າມສະຫະລັດ ແລະ ຣັດເຊຍຜະລິດລູກສອນໄຟພິໄສກາງແບບຍິງຈາກພາກພື້ນທຳມະດາ ແລະ ແບບຍຶດຫົວຮົບນິວເຄລຍ ໄລຍະໂຈມຕີ 500 ເຖິງ 5,000 ກິໂລແມັດ. ແລະ ເມື່ອເດືອນທັນວາປີທີ່ຜ່ານມາ, ທ່ານ ໄມຄ໌ ປອມເປໂອ ລັດຖະມົນຕີການຕ່າງປະເທດສະຫະລັດ ໄດ້ກ່າວໃນທີ່ປະຊຸມລະດັບລັດຖະມົນຕີພັນທະມິດນາໂຕວ່າ ສະຫະລັດກະກຽມຂະບວນການຖອນຕົວອອກຈາກຂໍ້ຕົກລົງ INF ທີ່ເຮັດຮ່ວມກັບຣັດເຊຍ ໂດຍພາຍໃນ 60 ວັນ ຫາກຣັດເຊຍບໍ່ຍອມຍຸຕິການພັດທະນາລູກສອນໄຟພິໄສກາງ SSC-8 ຕາມທີ່ໜ່ວຍຂ່າວກອງຂອງສະຫະລັດອ້າງວ່າ ຣັດເຊຍໄດ້ພັດທະນາລູກສອນໄຟຊະນິດດັ່ງກ່າວ, ເຊິ່ງທາງການຣັດເຊຍໄດ້ອອກມາປະຕິເສດ.